ສະບາຍດີ, ມື້ນີ້ຈະພາທຸກຄົນໄປຊື້ອຸປະກອນເພື່ອຈະໄປສ້ອມແປງໂຮງຮຽນ ເພື່ອເຮັດຫ້ອງສະໝຸດ ຫຼືວ່າຫ້ອງອ່ານໃຫ້ແກ່ລູກຫຼານຢູ່ທີ່ບ້ານລາເຕືອງ ເມືອງເຊໂປນ ແຂວງສະຫວັນນະເຂດຂອງພວກເຮົາ. ສະນັ້ນ ກ່ອນອື່ນຢ່າລືມເນາະ ກົດໄລ ກົດຊັບສະໄຄຣບ ກົດແຊ ກົດຕິດຕາມໃຫ້ເດີ ທາງຊ່ອງຈັນດວງສາຍລຸຍ. ສະນັ້ນພວກເຮົາອອກເດີນທາງກັນໄປເລີຍ. ສຳລັບການເດີນທາງຄັ້ງນີ້ແມ່ນ ຂ້ອຍເອງແມ່ນໄດ້ຂີ່ລົດຈັກ ແລະ ສຳລັບອຸປະກອນແມ່ນໃຊ້ລົດຮຸນໄດ. ສຳລັບລົດຮຸນໄດແມ່ນໃຊ້ລົດທາງສ່ຽວຕຸ້ຍໃຫ້ບໍລິການເນາະ. ສຳລັບລົດເພິ່ນ ກ່ອນອື່ນກໍຕ້ອງເພີ່ມພະລັງສາກ່ອນ ກິນເນາະ ວິຕາມິນຊີ. ຫຼັງຈາກເຂົ້າເຊເວັ່ນ ຫຼືວ່າໃສ່ນ້ຳມັນແລ້ວ ກໍເດີນທາງຕໍ່ ກໍໄດ້ເດີນທາງມາຮອດເມືອງພີນ ຖືວ່າ 12 ໂມງແລ້ວ ຢາກເຂົ້າກໍເລີຍແວ່ກິນເຂົ້າຢູ່ທີ່ຮ້ານຫວຽດ ຮ້ານຫວຽດຂ້າງຮ້ານອາຫານວິນເນີບໍ? ຂ້ອຍກໍບໍ່ຈື່ເນາະວ່າແມ່ນຮ້ານອາຫານຫຍັງ ເດີວິວບໍ ເດີວິນເນີ ຢູ່ທີ່ເມືອງພີນຫັ້ນ. ຫຼັງຈາກກິນເຂົ້າແລ້ວ ຂ້ອຍກໍໄດ້ເດີນທາງຕໍ່ ມຸ່ງສູ່ເປົ້າໝາຍ ນັ້ນກໍຄືບ້ານລາເຕືອງ. ສຳລັບອຸປະກອນແມ່ນໄດ້ມາຮອດແລ້ວ, ສະນັ້ນພວກເຮົາຈະຂົນລົງໄປໄວ້ຢູ່ທີ່ຫ້ອງອາຫານ ຫ້ອງເຮັດກິນເນາະ, ເພາະວ່າຢູ່ຫັ້ນມີກະແຈ ມີກະແຈລັອກ ເພາະວ່າຢ້ານອຸປະກອນເສຍ. ການເດີນທາງຄັ້ງນີ້ແມ່ນມີທັງຫ້ອງການສຶກສາທິການ ແລະ ກິລາເມືອງ ແລະ ກະທັງນາຍບ້ານເນາະ ເພິ່ນມາຊ່ວຍ. ສະນັ້ນເຮົາເຂົ້າໄປເບິ່ງທາງພາຍໃນທີ່ພວກເຮົາຈະໄດ້ມີການສ້ອມແປງ ແມ່ນມີທັງນີ້ແຫຼະເນາະ ເບິ່ງຕົວຈິງ ກໍຄືນີ້ແຫຼະ ຝາ ເປັນຝາໄມ້ ທາງລຸ່ມແມ່ນປູນ ທີ່ພວກເຮົາຈະທາສີ ປ່ອງຢອກປ່ອງຢ້ຽມ ແລະ ຈະເຮັດເພດານຢູ່ເທິງນີ້. ສຳລັບເພດານນີ້ພວກເຮົາໃຊ້ແຜ່ນຢິບຊຳ, ສຳລັບທາງນອກມັນໃຊ້ແຜ່ນລຽບ. ສະນັ້ນຈັ່ງໃດກໍຝາກໝູ່ເພື່ອນທຸກຄົນຕິດຕາມວ່າທາງໂຮງຮຽນຫຼັງນີ້ຈະເປັນຈັ່ງໃດເນາະ, ໜ້າຕາຫຼັງຈາກທີ່ພວກເຮົາເຮັດແລ້ວ ມັນຈະເປັນໜ້າຕາອອກມາຈັ່ງໃດ. ຝາກຕິດຕາມເບິ່ງນຳກັນເນາະ EP ຕໍ່ໄປວ່າຈະເປັນຈັ່ງໃດ. ສຳລັບການສ້ອມແປງຫ້ອງສະໝຸດ ຫຼືວ່າຫ້ອງອ່ານໃຫ້ແກ່ລູກຫຼານຢູ່ທີ່ບ້ານລາເຕືອງ ເມືອງເຊໂປນນີ້, ມື້ນີ້ກໍຖືວ່ານາຍຊ່າງເຮົາກຳລັງສຳຫຼວດເບິ່ງວ່າພວກເຮົາຈະຊື້ຫຍັງອີກເພີ່ມ ເພາະວ່າຢ້ານອຸປະກອນບໍ່ພຽງພໍ, ຊື້ມາແລ້ວຈຳນວນໜຶ່ງ. ສະນັ້ນກ່ອນຈະກັບກໍເລີຍແວ່ມາເບິ່ງເນາະ, ມາຖ່າຍພາບ ຖ່າຍວິດີໂອໃຫ້ໝູ່ເພື່ອນສູ່ຄົນໄດ້ຮູ້ ໄດ້ເບິ່ງນຳກັນວ່າການຕຳເຂົ້າສະໄໝແຕ່ກີ້ເນາະ ອີ່ພໍ່ອີ່ແມ່ເຮົາກໍແບບນີ້ແຫຼະ ຄິດຮອດເດ້ເນາະ, ຕຳເຂົ້າໃຫ້ລູກໃຫ້ຫຼານກິນ ແລ້ວກໍຜັດແຫຼະເນາະ, ຜັດແລ້ວເກືອໄກ່ໄປນຳ ເກືອໝູເກືອໝາໄປນຳເນາະ ແຖວນີ້ແຫຼະເນາະ. ຫຼັງຈາກທີ່ເພິ່ນຕຳ ຫຼືວ່າຜັດແລ້ວ ກໍຈະມີການເລືອກ ມາເລືອກເມັດເຂົ້າ ເອົາເຂົ້າກາບອອກ. ຫຼັງຈາກເອົາອອກແລ້ວ ເພິ່ນກໍຈະມີການເອົາໄປໝ່າໄປໜຶ້ງກິນ. ນີ້ແມ່ນຟືນ ເພິ່ນເອົາລົງມາແຕ່ພູແຕ່ຜາ ມາກອງໄວ້ເພື່ອເອົາໄວ້ດັງໄຟເຮັດກິນ. ນີ້ແມ່ນດອກແຄມທີ່ເພິ່ນເກັບໄວ້ ເອົາມາຕາກແຫ້ງເພື່ອມາຂາຍໃຫ້ຫວຽດເປັນກິໂລ ກິໂລລະ 20 ພັນ ແລະກໍເພື່ອຜະລິດເປັນສິນຄ້າ. ຖືວ່າພອຍເຊໂປນນີ້ແມ່ນພອຍທີ່ແໜ້ນໜາ ແລະ ໂດ່ງດັງເນາະ ສຳລັບພອຍ. ຖືວ່າໄດ້ເດີນທາງມາແຕ່ບ້ານລາເຕືອງເນາະ ກໍເລີຍມາເຫັນນ້ອງໆ ລູກໆຫຼານໆເນາະ ເພິ່ນມາຫາກິນ. ສອນເອົາຫຍັງກ່ອນນີ້? ປາບໍ? ປາຫຍັງນະ? ໃສ່ເບິ່ງແດ່. ຮະ? ຍັງບໍ່ໝານບໍ? ເບິ່ງຫອຍນະ ໄດ້ຫຼາຍບໍ່? ໂອ້ ເນາະ ມີກະປູ. ກະປູຫຍັງຮ້ອງນະ? ກະແປ້ງບໍ ຫຼືກະປູ? ກະປູ. ຈັບມາ ຈັບໃຫ້ເບິ່ງເດີ ມາໃນຂອງນະ ຂອງບໍ່ມີຫຍັງນີ້. ເບິ່ງແດ່ ໂອ້ ໄດ້ຫຼາຍເຕີບເນາະ. ໂທ້ ບໍ່ເຫັນຊ້ຳບາດນີ້. ໂອ້ ໄດ້ຫຼາຍຢູ່ເດ້ເນາະ ພໍໄດ້ກິນໄດ້ນີ້ ຖືວ່າແລ້ວແລງຍ້ອນໄດ້ນີ້. ຫຼັງຈາກທີ່ແວ່ເບິ່ງລູກໆຫຼານໆເນາະ ເພິ່ນຫາຢູ່ຫາກິນນະ ກໍເລີຍເບິ່ງໜ້ອຍໜຶ່ງ ກໍໄດ້ເວລາເດີນທາງກັບ ກໍເລີຍແວ່ເບິ່ງຕະຫຼາດກ່ອນ. ແມ່ຄ້າເຈົ້າຂາຍບັກຂາມໃຫ້ໄປແກ້ມເບຍ ມັນກໍຊ່ວງແລ້ວດຽວນີ້. ບັກຂາມປ້ອມນີ້ ມື້ບ້ອງເຫຼົ້າ. ຮະ? ບັກຂາມປ້ອມ ມື້ບ້ອງເຫຼົ້າ. ເອົ້າ ໃສ່ບັກຂາມປ້ອມນະ. 10 ພັນ ຖົງລະ 10 ພັນ ສ່ຳຊິບ້ອງເຫຼົ້າ. ເອົາຖົງໜຶ່ງກໍພໍແລ້ວ ບ້ອງຫຼາຍຢູ່ຜູ້ດຽວ ມັນຊິເຮັດໄດ້ບັດນີ້ເນາະ. ເອົາມາບ້ອງເຫຼົ້າອັນນີ້. ຈະໄດ້ໝູ່ວ່າ ອ່ະ ຄືບໍ່ຊື້ມາໃຫ້ຂ້ອຍແດ່ວ່າ. ນະ ເຫັນບໍ່ ແມ່ຄ້າໃຈດີເນາະ. ບໍລິການມາເລາະເບິ່ງກ່ອນ ຊິຊື້ຫຍັງຕໍ່ບັດນີ້. ຖືເບິ່ງກ່ອນ ຊິຈ່າຍດອກ. ຊ່ອຍແດ່ເດີ ມະຂາມຖົງນະຫະ ເນາະ. ປາຄໍ່ກໍໄດ້ ເອົາຂຽດກໍໄດ້. ຊິແວ່ຊື້ຊ່ອຍແມ່ຄ້ານີ້ ເອົາມາບັກຂາມຖົງໜຶ່ງ. ຖົງໜຶ່ງເດີ. ຄົນລະຖົງເດີ. ເອົາ ຊ່ອຍປາຜູ້ລະຖົງ ຊ່ອຍແມ່ຄ້າຜູ້ລະຖົງນີ້ ເອົາມາ ດຽວເພິ່ນຊິໃຫ້ ເອົາໃສ່ລົດໄປເລີຍ. ເອົາໃສ່ລົດໃຫ້ແດ່. ແມ່ຄ້າກໍໃຈດີ ຊື້ແລ້ວກໍສົ່ງໃຫ້ເລີຍ. ໝ່ອນຂາຍນີ້. ຜູ້ໃດກາຍໄປກາຍມາກໍຢ່າລືມເນາະ ມາແວ່ຊື້ຊ່ອຍເພິ່ນແດ່. ຢູ່ໃສ ໃນບ້ານອີ່ຫຍັງຢູ່ນັ້ນ? ໂອ້ ບ້ານທາງວ່າ ໂອ້ຍ ຈັກທາງອີ່ຫຍັງ ທາງແວ່ບ້ານດົງໝາກຢາງ ເມືອງອາດສະພັງທອງເດີພີ່ນ້ອງເດີ. ມາອຸດໜູນແມ່ຄ້າແດ່ເນາະ ມີຫຼາຍເນາະ ມີ ຊ່ວງນີ້ແມ່ນອາຫານຕາມລະດູເນາະ ມີຂຽດນີ້ ໂອ້ຍ ປາຄໍ່ນີ້ ເດ້ ຂຽດນ້ອຍນີ້ຄັກ ປາຄໍ່ ອັນນີ້ກໍຂຽດນ້ອຍນີ້. ແມ່ນ. ຄັນມີຊູ້ມີແຟນກໍຊິຊື້ໄປໃຫ້ຊະດອກນີ້. ມີຫອຍເນາະນີ້ ຫອຍກະຕຸ້ຍໆ ເນາະ. ນີ້ປາດຸກ ໂອ້ ປາດຸກນາຄັກອີ່ຫຼີນີ້ ປາດຸກນາ ປາດຸກນາ ປາດຸກນາ. ໂອ້ ຄັກອີ່ຫຼີນີ້. ແລ້ວກໍຂຽດ ຂຽດຂາຄຳ ອັນນີ້ນະ ຂຽດຂາຄຳ ຂຽດຂາຄຳ. ເອົາ ພໍ່ລຸງພໍ່ລວຍລະບາດນີ້ ຈັກຊື້ແນວຝາກແນວຕ້ອນ ມາຕ້ອນອ້າຍນ້ອງມານີ້. ມື້ແລງໃຜວ່າງມາເດີ ມື້ແລງເດີ ຜັດຫອຍ ຜັດຫອຍເດີ. ເມນູຜັດຫອຍແຊບໆ ມາເດີ ມາເດີ. ເສັດເປັນທີ່ຮຽບຮ້ອຍແລ້ວ ເມນູ ໜ້າຕາກໍຈະອອກປະມານນີ້ແລ້ວນະ ສຳລັບຜັດຫອຍແຊບໆ ຄັກໆ ເອົາມາ.